ປິດກອງປະຊຸມປະເມີນຄວາມພ້ອມກ່ອນການຮັບທຶນສະໜັບສະໜູນເພີ່ມເຕີມຂອງໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3 ພາຍໃຕ້ຫົວຂໍ້ ໂຄງການຮຽນຮູ້ ແລະ ຄວາມເທົ່າທຽມ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີປິດກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າວັນທີ 28 ມີນາ 2025 ທີ່ສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ, ພາຍຫຼັງທີ່ດຳເນີນມາເປັນເວລາ 5 ວັນ, ໂດຍການເປັນປະທານຮ່ວມຂອງທ່ານ ສີທອງ ສີຂາວ ວ່າການແທນຫົວໜ້າກົມແຜນການ ກະຊວງສຶກສາທິການ ແລະ ກິລາ, ທ່ານ ໄມເຄິນ ແດບໂບຣ ນັກເສດຖະສາດອາວຸໂສ, ຫົວໜ້າຄະນະທີມງານທະນາຄານໂລກ. ໃນໄລຍະຂອງການດຳເນີນກອງປະຊຸມ, ຜູ້ເຂົ້າຮ່ວມໄດ້ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອເຮັດໃຫ້ການຈັດຕັ້ງປະຕິບັດໂຄງການບັນລຸໄດ້ຕາມຈຸດປະສົງ ແລະ ເປົ້າໝາຍທີ່ວາງໄວ້, ແນໃສ່ການຈັດຕັ້ງປະຕິບັດກິດຈະກຳຕ່າງໆຂອງໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3, ໂຄງການຮຽນຮູ້ ແລະ ຄວາມເທົ່າທຽມ ເພື່ອແກ້ໄຂບັນຫາການເຂົ້າຮຽນທີ່ຫຼຸດລົງ, ການປະລະທີ່ເພີ່ມຂຶ້ນ, ລວມທັງປັບປຸງຜົນການຮຽນຂອງນັກຮຽນໃຫ້ດີຂຶ້ນ, ໂດຍສະເພາະແມ່ນການຂະຫຍາຍການເຂົ້າເຖິງການສຶກສາກ່ອນໄວຮຽນທີ່ມີຄຸນນະພາບຢູ່ເຂດຫ່າງໄກສອກຫຼີກ ແລະ ເມືອງເປົ້າໝາຍສາມສ້າງ, ການສົ່ງເສີມການເຂົ້າຮຽນໃນຊັ້ນປະຖົມສຶກສາ ແລະ ຫຼຸດຜ່ອນການປະລະການຮຽນ, ໂດຍເນັ້ນໃສ່ການສະໜອງອາຫານທ່ຽງໃນໂຮງຮຽນ, ການສະໜອງເງິນບໍລິຫານສະຖານການສຶກສາ ແລະ ສະໜອງອຸປະກອນຮັບໃຊ້ການຮຽນການສອນ, ການປັບປຸງຄຸນນະພາບການສຶກສາໃນການສຶກສາຂັ້ນພື້ນຖານ, ໂດຍເນັ້ນໃສ່ການພັດທະນາວິຊາຊີບຄູແບບຕໍ່ເນື່ອງ, ລວມທັງການສ້າງຄວາມເຂັ້ມແຂງໃຫ້ແກ່ນິເທດການສຶກສາ ແລະ ການສ້າງຄວາມເຂັ້ມແຂງໃຫ້ແກ່ການສອນຫ້ອງຄວບ. ຜ່ານມາໄດ້ປະຕິບັດແຜນພັດທະນາຂະແໜງການສຶກສາທິການ ແລະ ກິລາ 5 ປີ ຄັ້ງທີ 9 2021 ຫາ 2025 ເຊິ່ງໂຄງການໄດ້ເລີ່ມຈັດຕັ້ງປະຕິບັດໃນວັນທີ 30 ສິງຫາ 2021 ມາຮອດປັດຈຸບັນ ແລະ ຈະສິ້ນສຸດໃນເດືອນພຶດສະພາ 2027 ເຊິ່ງມີງົບປະມານທັງໝົດ 46.9 ລ້ານໂດລາສະຫະລັດ ທີ່ໄດ້ສຸມໃສ່ການຈັດຕັ້ງປະຕິບັດເພື່ອຊຸກຍູ້ການສຶກສາຂັ້ນພື້ນຖານ, ລວມມີການສຶກສາກ່ອນໄວຮຽນ ແລະ ປະຖົມສຶກສາໃນ 18 ແຂວງ ແລະ 148 ເມືອງໃນຂອບເຂດທົ່ວປະເທດ, ໄດ້ປະຕິບັດການເບີກຈ່າຍຕາມລະບົບລາຍງານການເງິນຂອງທະນາຄານໂລກ ລວມເປັນມູນຄ່າ 30 ລ້ານກວ່າໂດລາສະຫະລັດ, ເທົ່າກັບ 65.44% ທຽບໃສ່ງົບປະມານທັງໝົດຂອງໂຄງການ.